ສະບາຍດີພີ່ນ້ອງ, ມື້ນີ້ວັນທີ 30 ເດືອນ 4 ປີ 2024 ເນາະ. ມື້ນີ້ມາຕໍ່ທໍ່ຄືເກົ່າເດີ້. ຕອນນີ້ເຮົາຕໍ່ໄດ້ຮອດໂຊນທີສາມເນາະ. ມື້ນີ້ວຽກເຮົາກໍໄດ້ໜຶ່ງ ຕໍ່ທໍ່ເມນ ແລ້ວກະຕໍ່ທໍ່ຍ່ອຍໄດ້ເສັ້ນໜຶ່ງ, ເສັ້ນໜຶ່ງກໍປະມານ 100 ກວ່າແມັດ ແລ້ວກະທໍ່ເມນກະ 100 ກວ່າແມັດ. ໂຕນີ້ກັບໄດ້ຕັ້ງຈັກເນາະ ໄດ້ລອງຈັກ ຖືວ່າສິ່ງປະດິດຂອງພໍ່ເຖົ້າຫັ້ນເວີກແລ້ວເນາະ. ໂຕນີ້ເພິ່ນວ່າ ຄັນວ່າໃຊ້ແຮງວຽງນະ ເພິ່ນວ່າ ອັນໜຶ່ງຊິໃຊ້ນ້ຳມັນໜ້ອຍລົງ, ອັນທີສອງ ແລ້ວກະຈັກກະບໍ່ໄດ້ເລັ່ງ ເພິ່ນວ່າ ພໍ່ເຖົ້າວ່າ. ມື້ນີ້ພໍດີໄດ້ສອງວຽກ ໜຶ່ງຕໍ່ທໍ່ເມນກັບທໍ່ຍ່ອຍ ແລ້ວກະໄດ້ຕັ້ງຈັກເນາະ, ກະໄດ້ນ້ອງຊາຍໂຖຍກັບອັນບ່າວແປງເນາະ ຢູ່ທາງຂ້າງສວນ ເພິ່ນມາຊ່ອຍ. ຂອບໃຈຫຼາຍໆ. ມື້ນີ້ເຮົາເຮັດວຽກແຕ່ 6 ໂມງເຊົ້າເນາະ ພໍດີຮອດ 12 ໂມງ ແລ້ວກະຕອນແລງກະ 4 ໂມງໄດ້ເລີ່ມໜ້ອຍໜຶ່ງເນາະ ມາຕໍ່ທໍ່ເມນອີກໜ້ອຍໜຶ່ງ ແລ້ວກະເກັບເຄື່ອງລົງໄປສວນໝາກພ້າວ ເພາະວ່າອາກາດຊ່ວງນີ້ມັນຮ້ອນແຮງເນາະ ເຮັດຫຍັງກະບໍ່ໄດ້. ແຕ່ນັ່ງຢູ່ຊື່ໆກະຍັງຮ້ອນພິລຶກພິໂລ ອຸນຫະພູມກະຂຶ້ນ 40 ປາຍອົງສາ. ນີ້ຂອບມຸກຂອບໃຈນຳນ້ອງເຂີຍກັບບ່າວແປງເນາະ ເພິ່ນມາເຮັດຊ່ອຍ. ເພິ່ນເຫັນເຮັດງົມໆໆໆ ເພິ່ນກະຍ່າງມາຈອບເບິ່ງເນາະ ພໍດີເພິ່ນກະໄດ້ຊ່ອຍ. ຂອບໃຈເດີ້ທີ່ຕິດຕາມ, ດຽວຊິອັບເດດໃຫ້ເບິ່ງເລື້ອຍໆ ຫຼັງຈາກເຮົາຕໍ່ລະບົບນ້ຳແລ້ວ ເຮົາຊິເຮັດຫຍັງຕໍ່. ຂອບໃຈຫຼາຍໆ.